ເອົາ ສຸກກາຍສະບາຍດີ ສຸຂີຈະເລີນພອນ FC ທຸກທ່ານທຸກຄົນ ມາແຕ່ຝັ່ງໄທ ມາແຕ່ຝັ່ງລາວ ຖືວ່າມື້ນີ້ທາງຄູບາເອງມີໂອກາດ ມີເວລາ ໄດ້ມາຖ່າຍພາບບັນຍາກາດຢູ່ທົ່ງໄຮ່ທົ່ງນາ ຢູ່ປະເທດລາວຂອງເຮົາ ຖືວ່າບັນຍາກາດຍາມແລງ ອາກາດສົດໆ ຢາກໃຫ້ຍາດໃຫ້ໂຍມເຮົາໄດ້ເບິ່ງໄດ້ຊົມຢູ່ພາບທົ່ງໄຮ່ທົ່ງນາ ຖືວ່າດົນໆເທື່ອໜຶ່ງ ທາງຄູບາເອງໄດ້ຖ່າຍໃຫ້ຍາດໃຫ້ໂຍມ ໃຫ້ FC ທຸກທ່ານທຸກຄົນ ຖືວ່າມື້ນີ້ແມ່ນໄດ້ມາກັບຫຼານສອງຄົນ ຖືວ່າລວມນຳກັນທັງໝົດແມ່ນສາມຄົນ ເພື່ອຊິໄດ້ຄ່ອຍໆບັນທຶກຕາມໄຮ່ຕາມນາເນາະ ຊິໄດ້ບັນທຶກຢູ່ທົ່ງໄຮ່ທົ່ງ ນີ້ແມ່ນບັນຍາກາດຍາມແລງ ໃຫ້ຍາດໃຫ້ໂຍມໄດ້ເບິ່ງໄດ້ຊົມ ຖືວ່າອາກາດສົດໆ ໄດ້ດູດອາກາດສົດໆ ຖືວ່າອັນນີ້ແມ່ນມີແຕ່ທົ່ງໄຮ່ທົ່ງນາ ເຂົາເຈົ້າເຮັດອາຊີບຫັດຖະກຳ ຫຼືວ່າປູກຝັງລ້ຽງສັດ ເປັນອາຊີບຫຼັກໆຂອງເຂົາເຈົ້າ ແລະ ບາງໄຮ່ບາງນາກໍແມ່ນເຂົາເຈົ້າໄດ້ໄຖເປັນທີ່ຮຽບຮ້ອຍແລ້ວ ແລະ ບາງໄຮ່ບາງນາແມ່ນເຂົາເຈົ້າບໍ່ທັນໄດ້ໄຖ ຄືທ່ານຜູ້ຊົມໄດ້ເບິ່ງໄດ້ເຫັນນີ້ແຫຼະເນາະ. ຖືວ່າທົ່ງໄຮ່ທົ່ງນານີ້ສຸດສາຍຕາ ຖືວ່າກວ້າງຂວາງ ກວ້າງຂວາງແຕ່ເໜືອຮອດໃຕ້ ເຂົາເຈົ້າເຮັດໄຮ່ເຮັດນາ ຄັນວ່າເຂົາເຈົ້າປູກມັນ ປູກຜັກຊູ ຫຼືວ່າປູກຜັກກາດຄືຕ່າງປະເທດນີ້ ໂອ້ ຖືວ່າວິຖີຊີວິດຂອງເຂົາເຈົ້ານີ້ຖືວ່າອຸດົມສົມບູນໄດ໋ ຍາດໂຍມເຮົາ. ອັນນີ້ແມ່ນເຂົາເຈົ້າມີແຕ່ເຮັດນາ ຖືວ່າເຮັດນານີ້ມີແຕ່ສອງລະດູ ຄືລະດູແລ້ງ ແລະ ລະດູຝົນ ແລະ ຕອນນີ້ແມ່ນຊ່ວງລະດູຝົນ ເຂົາເຈົ້າເຮັດໄຮ່ເຮັດນາຕາມພາສາບ້ານນອກ ຫຼືວ່າຕາມພາສາຊົນນະບົດເຂົາເຈົ້າ ຖືວ່າເຂົາຮັກອາຊີບເຮັດໄຮ່ເຮັດນາເປັນອາຊີບຫຼັກຂອງເຂົາ ແລະ ຊິໄດ້ຖ່າຍໄປເລື້ອຍໆເດີ ຍາດໂຍມຜູ້ໃດເບິ່ງຜູ້ໃດຊົມ ພາບບັນຍາກາດຢູ່ທີ່ປະເທດລາວມື້ນີ້ ແຕ່ວ່າມື້ນີ້ນີ້ແມ່ນຝົນບໍ່ຕົກເດ້ຍາດໂຍມ ຝົນບໍ່ຕົກ ອາກາດເຢັນໆ ບໍ່ຫາເປີດພັດລົມ ເພື່ອເຢັນແຮງ ໃຫ້ຍາດໃຫ້ໂຍມ ຢາກໃຫ້ຍາດໃຫ້ໂຍມມາສຳຜັດເດ້ ບັນຍາກາດຍາມແລງຈັ່ງຊີ້ເນາະ ໄດ້ສຳຜັດນຳກັນ ເພື່ອມາສຳຜັດແຕ່ເຊົ້າໆແບບນີ້ ຫຼືວ່າແຕ່ແລງໆ ຖືວ່າອາກາດເຢັນໆ ວອຍໆ ຖືວ່າລົມພັດເບົາໆນະຍາດໂຍມ ແລະ ໄຮ່ເບື້ອງນີ້ນີ້ແມ່ນເຂົາເຈົ້າໄດ້ເຮັດເປັນທີ່ຮຽບຮ້ອຍແລ້ວເນາະ ເຂົາພາຍເອົາໄດ໋ຍາດໂຍມ ຖືວ່າເຂົາຄາວຽກຄາງານ ກໍເລີຍເຂົາເຮັດຊ້າເນາະ ກໍເລີຍເຂົາເຮັດໄວ ຂໍອະໄພນຳ. ເອົາ ຊິພາທ່ານຜູ້ຊົມໄປພຸ້ນເລີຍເດີ ຢ່າໄປຢຽບເຂົ້າເຂົາໄດ໋. ຊິພາທ່ານຜູ້ຊົມໄປເບິ່ງພຸ້ນເລີຍ ພຸ້ນ ພຸ້ນ ພາບທົ່ງໄຮ່ທົ່ງນາ. ເອົາ ຍ່າງກ່ອນ ຍ່າງກ່ອນ ເພື່ອມີຫຼານຂີ້ດື້ມານຳສອງຄົນ ເພື່ອຍ່າງໄປຍ່າງມາ. ຖືວ່າຢູ່ລາວນີ້ແມ່ນເຂົາເຮັດຄັນນາຖືວ່າສູງເດີ ຖືວ່າສູງຫຼາຍເດ້. ເອົາໄປເບື້ອງນີ້ເດີຫຼ້າເດີ ໄປເບື້ອງນີ້. ເອົາ ຍ່າງໄປນຳກັນເລີຍ ຄ່ອຍຍ່າງ ຄ່ອຍຍ່າງ ລະວັງຕົກເດ້. ຖືວ່າອັນນີ້ນີ້ແມ່ນເຂົາເຈົ້າແມ່ນພາຍເອົາ ຖືວ່າງາມແລ້ວເດ້ ງາມຂຶ້ນ ງາມຂຶ້ນ ຊິມີປູມີປາອາໄສ. ຖືວ່າຢູ່ຊຳເໜືອກັບຢູ່ພາກໃຕ້ນີ້ ຄົນໄທເໜືອນີ້ ຄືຕາມທີ່ຄູບາໄປແຖວເຂດຫົວພັນ ຫຼັງຈາກເຂົາດຳນາແລ້ວ ເຂົາເຈົ້າຊື້ປາມາປ່ອຍຢູ່ນາໃຜນາມັນ ຮອດລະດູໃກ້ຊິເກັບກ່ຽວແລ້ວ ເຂົາກໍປ່ອຍນ້ຳ ເຂົາດັກໃສ່ ເຂົາໃສ່ໃສ່ເບິ່ງ ຫຼັງຈາກເຂົາປ່ອຍນ້ຳແລ້ວ ແມ່ນເຂົາເຈົ້າໃສ່ ຖືວ່າມັນ ປາທີ່ເຮົາປ່ອຍແມ່ນ ມັນລົງໃສ່ເບິດໃດ໋ ຍາດໂຍມເຮົາ ຄືດັ່ງທີ່ຍາດໂຍມໄດ້ເຫັນໃນນີ້. ແຕ່ກົງກັນຂ້າມ ຢູ່ທີ່ພາກໃຕ້ຂອງລາວເຮົາ ແມ່ນເຂົາເຈົ້າບໍ່ໄດ້ປ່ອຍປູປ່ອຍປາເດ້ ແມ່ນປາມັນມາເອງ ປູປາມາເອງຕາມທຳມະຊາດນະ ຍາດໂຍມເດີ. ຖືວ່າຊິຖ່າຍໄປເລື້ອຍໆ ຈົນສຸດຢູ່ພຸ້ນ ໃຫ້ຍາດໃຫ້ໂຍມໄດ້ເບິ່ງ ວ່າຫຼານມັນແລ່ນກ່ອນ ຫຼານສອງຄົນແລ່ນຢອກກັນໄປຢອກກັນມາ ຕາມພາສາເດັກນ້ອຍ. ຖືວ່າໃກ້ຊິຄ່ຳແລ້ວ ທາງຄູບາແມ່ນຊິໄດ້ເມືອເຮືອນ ຢ້ານວ່າຄ່ຳຫຼາຍ. ຄັນວ່າຄ່ຳຫຼາຍນີ້ແມ່ນຊິບໍ່ເຫັນຮຸ່ງເດ້ຍາດໂຍມ ຄ່ຳຫຼາຍຊິບໍ່ເຫັນຮຸ່ງ. ນີ້ບັນຍາກາດ ຖືວ່າອາກາດສົດໆນີ້ ຢາກໃຫ້ຍາດໂຍມມາເບິ່ງມາຊົມພາບບັນຍາກາດຍາມແລງໆ. ຖືວ່າເຂົາເຈົ້າແມ່ນໄດ້ໃສ່ເຂົ້າແກງແດ່ ເຂົ້າອ່ອນແດ່ ເຂົາເຈົ້າໄດ້ໃສ່. ຖືວ່າເຂົາກິນເຂົ້າຢູ່ລາວນີ້ແມ່ນກິນເຂົ້າໜຽວ ແລະ ອາຫານຫຼັກໆນີ້ແມ່ນຈ້ຳປາແດກ ແລະ ອາຫານແຕ່ລະທ້ອງຖິ່ນແຕ່ລະແຂວງນີ້ຖືວ່າແຕກຕ່າງກັນ. ຖືວ່າຢູ່ແຂວງອັດຕະປື ແມ່ນອາຫານຫຼັກໆຂອງເຂົາເຈົ້ານີ້ແມ່ນ ເຂົາເຈົ້າກິນໜັງ ໜັງອັດຕະປືຖືວ່າດັງເດ້ ຍາດໂຍມເຮົາ ດັງເລີຍ. ແລະ ຢູ່ແຂວງຫົວພັນແມ່ນແຈ່ວປາບຳຊຳເໜືອເດີ ຍາດໂຍມເດີ. ແລະ ຢູ່ແຖວຫຼວງພະບາງແມ່ນກິນໄຂ່ ໄຂ່ຖືວ່າແຊບໆເດ້ ຍາດໂຍມ ຖືວ່າແຊບໆ ແຊບຫຼາຍທັງໄຂ່ ແລະ ທາງວຽງຈັນ ຫຼືວ່າຈຳປາສັກນີ້ແມ່ນຈ້ຳປາແດກ ຈ້ຳປາແດກຫຼັກໆ ເປັນບ່ອນປູບ່ອນປາອຸດົມສົມບູນ ໂດຍສະເພາະນີ້ແມ່ນຢູ່ຄອນພະເພັງເນາະ ຢູ່ຄອນພະເພັງຖືວ່າອຸດົມສົມບູນ ປູປານານ້ຳກໍຫຼາຍ ແລະ ຊິຖ່າຍໃຫ້ຍາດໃຫ້ໂຍມໄດ້ເບິ່ງອີກເດີ ຟາກເບື້ອງນີ້ຖືວ່າງາມຫຼາຍ ໃຫ້ໂຍມເຮົາໄດ້ເບິ່ງໄດ້ຊົມ ບັນຍາກາດຍາມແລງສົດໆນີ້ ຖືວ່າເຂົາເຈົ້າເຮັດໄຮ່ເຮັດນາ. ຮະ? ໃສ? ຂອງໃຜ? ເຫັນບໍ່? ຈະໃຫ້ມາຢາມເຂົ້າກ້າບໍ່? ງາມເນາະ. ໂອ້ ເຂົ້າແຂງບໍ່? ແພງເດ້ເຂົາຊື້ດຽວນີ້. ຄູບານັ້ນຖ່າຍວິດີໂອຊື່ໆ ເຫັນມັນງາມຫຼາຍນະ ກໍເລີຍຖ່າຍ. ມື້ນີ້ຝົນບໍ່ຕົກເນາະ ພໍດີ. ຮະ? ຝົນຕົກນີ້ບໍ່? ປະມານວັນທີ 10 ນີ້ ຖືວ່າພາຍຸມາໄດ໋ ພາຍຸມາ ມາແຕ່ໄທ. ແບບ ມື້ນີ້ວັນທີ 8 ຕິ ຍັງອີກສອງມື້ ທີ 7 ວັນທີ 8 ແມ່ນ ລົມພາຍຸມາ ຈັກພາຍຸຫຍັງນະ ແບບພາຍຸຮີເວີ ມັນມີຊື່ຂອງຕ່າງປະເທດນະ ບໍ່ແມ່ນເຮົາຕັ້ງເອງເດ້ ພາຍຸຮີ ມັນກໍມີຄືກັນ. ແມ່ນ ມັນມາແຕ່ທາງໄທພຸ້ນ ມັນພາຍຸມາ ຢ້ານນ້ຳຖ້ວມອີກແລ້ວນີ້ ຄັນວ່າແຫ້ງ. ຮະ? ຄັນວ່າຝົນຕົກໃໝ່ໆຈັ່ງຊີ້ ບ້ານເຮົາຄືຊິບໍ່ຖ້ວມດອກ. ຄັນວ່າຝົນຕົກຫຼາຍມື້ຫຼາຍວັນ ມັນຖ້ວມກ່ອນນີ້ ກໍຊິມີໂອກາດຢູ່ດອກ ມັນເພີ່ມເຕີມຫັ້ນນະ. ໄປຍ່າງກ່ອນ. ເບື້ອງນີ້ແມ່ນເຮືອນຊານບ້ານຊ່ອງເດີ ທາງພໍ່ແມ່ປະຊາຊົນ ກໍຊິໄດ້ຊົມໜ້ອຍໜຶ່ງ ຍາດໂຍມໄດ້ເບິ່ງ ວ່າງາມຫຼາຍ ເພື່ອທາງເຂົ້າກ້າ ເຂົາເຈົ້າກຳລັງຕົກກ້າ ເຂົາກຳລັງຂຽວ ເຈົ້າ ງາມຫຼາຍ. ຕິດຕາມໄປເລື້ອຍໆເດີ ເບິ່ງໄປນຳກັນ ທັງ FC ຝັ່ງໄທ ຝັ່ງລາວ ແລະ ຢູ່ຕ່າງປະເທດ ຊີວິດແບບລາວໆ ຖືວ່າເຂົາເຈົ້າກຳລັງຕົກກ້າ ຫຼືວ່າກ້າຂອງເຂົາເຈົ້ານີ້ ບາງໄຮ່ບາງນາກໍແມ່ນສູງແລ້ວ ໃກ້ຊິໄດ້ດຳເລີຍ ຜູ້ທີ່ເຮັດກ້າກ່ອນ. ອັນນີ້ແມ່ນໝາກກະຖິນ ກົກກະຖິນ ຊິຖ່າຍໃຫ້ໄດ້ 20 ນາທີ ໃຫ້ຍາດໃຫ້ໂຍມໄດ້ເບິ່ງ. ໂອກາດໜ້າຄູບາຊິໄດ້ຖ່າຍສຳພາດທາງພໍ່ອອກແມ່ອອກພຸ້ນເດີ ທາງເຈົ້າຂອງເຮືອນເຈົ້າຂອງຊານເພິ່ນນີ້ເນາະ. ຈະໄດ້ ປີນີ້ໄດ້ເຂົ້າຫຼາຍບໍ່? ໂອກາດໜ້າຊິໄດ້ຖ່າຍໃໝ່ ໃຫ້ຍາດໃຫ້ໂຍມໄດ້ເບິ່ງ. ເບິ່ງໄປເລື້ອຍໆ. ກົກອີ່ຫຍັງເກາະອັນນີ້? ພໍດີສາເສີປະປະລູກໝາຍເປັນນາງ ພໍດີລາວໄປເດ້. ກົກສາບໍ່? ສະໝັກບໍ່ແນ່ ແນ່ ຖ່າຍວິດີໂອໄດ້ ບັດອັນນັ້ນເອົາລົງຢູທູບ ອັນໄດ້ຮອດ ບັດຊິລົງຢູທູບ ແນ່ ກຳລັງເອົາຖ່າຍວິດີໂອນວດ ອີດັນຊິເອົາລົງຫັ້ນນະ. ຄັນວ່າເຮົາເອົາລົງນີ້ ເຮົາເຫັນໃນໂທລະທັດໄດ໋ ເຫັນ ຄັນເຂົາເບິ່ງຊ່ອງເຮົາໄດ໋ ເຮົາເຫັນ ເຫັນແຫຼະ. ກະສະບາຍດີເນາະ ເດ້ ຕິແນງໃຫ້ບລັອກລົດ. ຮະ? ໂອ້ຍ ເກືອບໄດ້ 7 ກມ ແລ້ວໄດ໋ ແຕ່ປີ 2015 ອັນນີ້ 2025 ແລ້ວ 10 ປີແລ້ວ. ໂອ້ ກະຄູບາກະຄິດຢາກສິກຢູ່ໄດ໋ ແຕ່ວ່າເບິ່ງສະຖານະການກ່ອນ ຄູບາຊິສອນກ່ອນ ໃຫ້ມັນໄດ້ລັດຖະກອນ ໄດ້ເງິນເດືອນກ່ອນ. ແມ່ນ ອົດເອົາປະມານຍັງ 2-3 ປີນະ ໄດ້ເງິນເດືອນເດ້ ສະບາຍ. ໄດ້ດັນເງິນເດືອນນີ້ ໂອ້ ຍາກແຮງ ແຕ່ເອີ້ນນີ້ມີແຮງນະ. ຄັນວ່າເຮົາເຮັດໄຮ່ເຮັດນາພໍເຂົ້າກິນຫັ້ນນະ ຄັນວ່າເງິນເດືອນເນາະ ກໍຊື້ອາຫານການກິນຫັ້ນນະ ພໍໄຄແນ່ແກ້ໄຂ. ຄັນວ່າບໍ່ມີລິລອນ ໂອ້ ຍາກແຫຼະ. ຫາກພໍ່ແມ່ເຮົາກໍບໍ່ມີເງິນດຳເງິນເດືອນ ກໍຢູ່ໄດ້ຄືກັນເນາະ ຫາຕາມທຸກຕາມຍາກວ່າຊັ້ນແຫຼະ. ກະເຮັດໃສ່ເບັດໃສ່ມອງຫັ້ນແຫຼະ. ມັນບໍ່ມືດກໍແມ່ນ ເອົ້າ ເຮັດຫຼາຍບໍ່ນາປີນີ້? ຈັກໄຮ່ປີນີ້? ເຊີງ ໂອ້ ເຮົາເບິ່ງແມ ງາມເດ້ບ້ານເຮົາເວີຍ ວິວງາມ. ເຮົາມັນຢູ່ບ່ອນສູງໆ ມັນງາມ. ແມ່ນ ຄັກເລີຍ ແຈ້ງເນາະ. ໂຕນີ້ນີ້ 4 ລ້ານ ໂຕນີ້ 5 ລ້ານ ໂຕນີ້ 5 ລ້ານ ໂຕນີ້ 6 ລ້ານນີ້ ຊື້ນີ້ແພງ ເກືອບມືຖ້ວມລົດ ມືຄັນລົດ ລວມນີ້ພໍດີ 15 ລ້ານນັ້ນ ໂຕນີ້ ລວມສາມອັນມາຍົກມາຍັກນີ້ ແພງເດ້ພວກ ເຮັດຫຼິ້ນ. ໄປເມືອ ຕິເລີຍມາດັກສາ. ປັນໃດເດ້? ອ່ະ ໃສ່ດອກໜວດກໍໄດ້. ອ້າຍ ນີ້ຊິໄດ້ກັບເຮືອນແລ້ວບັດນີ້ ເພາະວ່າ FC ສາຍຝົນ ສາຍຝົນ FC ທາງຫຼັງເນາະ. ໄປ ລຸກໄປເລີຍ ຄ່ອຍໆໄດ້ ລະວັງຕົກໄດ້. ອຶບ ຖືວ່າອຸດົມສົມບູນເດີ ຢູ່ນີ້ເດີ ມີທັງຜັກທັງຫຍ້າ ມີທັງເຂົ້າປາອາຫານ ຖືວ່າອຸດົມສົມບູນ. ຢູ່ໄຮ່ຢູ່ນາບໍ່ຫຍຸ້ງບໍ່ຍາກຫຼາຍ ຖືວ່າຢູ່ແບບສະບາຍໆ ສະບາຍ ໃຫ້ຍາດໃຫ້ໂຍມໄດ້ເບິ່ງໄດ້ຊົມ. ໄປ. ສະບາຍສະບາຍ ບັນຍາກາດຍາມແລງໆແບບນີ້ ຢູ່ເຂດຊົນນະບົດເນາະ. ໄປ ໄປເລີຍ. ໄປ. ໄດ້ແລ້ວ. ຖືວ່າຮອດແລ້ວເນາະ ຮອດເຮືອນຮອດຊານຂອງພໍ່ອອກເພິ່ນ. ເປັນຜູ້ສາວນີ້ ຜູ້ສາວງາມໃນບ້ານ. ໄປ ໄດ້ຕຸກະແລ້ວບໍ່? ເອົາ ຢູ່ເຮັດ ຢູ່ໃສ? ໄປ ຈຶ ໄດ້ຖ່າຍເດີ. ນີ້ແມ່ນໃນໝູ່ບ້ານຊົນນະບົດຂອງເຮົາ ຖືວ່າວິວງາມໆ ຖືວ່າຢູ່ໃນບ້ານ ຖືວ່າຮອດເຮືອນຮອດຊານເປັນທີ່ຮຽບຮ້ອຍ. ທາງພໍ່ເຖົ້າແມ່ເຖົ້າເພິ່ນຢູ່ນີ້ເນາະ ວິຖີຊີວິດບ້ານໆ ສວຍງາມຫຼາຍ. ຖືວ່າແຖວນີ້ນີ້ແມ່ນເຂົາພາສາຊົນເຜົ່າເດ້ ຍາດໂຍມ. ຊິໄດ້ຈົບຄລິບສ່ຳນີ້ເດີ ຈະເລີນພອນ.